ບັນຍາກາດຕາມທົ່ງໄຮ່ທົ່ງນາ ໂຕຄວາຍ ຝູງຄວາຍ ສັດ ນີ້ ຜູ້ເພິ່ນໄປເຮັດງານຢູ່ຕ່າງປະເທດ ຫຼື ບ້ານນອກບ້ານນານີ້ ເພິ່ນເຫັນນີ້ ເພິ່ນເຫັນພາບແນວນີ້ ໜ້າຈະຄິດຮອດຖິ່ນຖານບ້ານເກີດທີ່ເຄີຍຢູ່ມາແຕ່ຍັງນ້ອຍໆ. ບາງຄົນເພິ່ນກໍບໍ່ໄດ້ຢາກອັນນັ້ນດອກ ຢາກໜີຈາກບ້ານເກີດດອກ ເພື່ອໄປທຳມາຫາເງິນຫັ້ນລະ. ພຸ້ນ ຢູ່ພຸ້ນກໍມີ ຢູ່ພຸ້ນ ໄກໆພຸ້ນ ຢູ່ພຸ້ນ. ອັນນັ້ນຖຽງບໍ່ແຊມວ່າຊັ້ນ. ເຈົ້າໄປເຫັນພາບນີ້ບໍ່ ໂອ້ຍ ຄິດຮອດບ້ານເດ້ ເຫັນພາບບັນຍາກາດບໍ່ແຊມຖ່າຍໂຕຄວາຍລົງຢູ່ນຳທົ່ງໄຮ່ທົ່ງນາ ຄິດເຫັນແຕ່ສະໄໝຍັງນ້ອຍເນາະ ແຕ່ພໍ່ແຕ່ແມ່ເນາະ ພີ່ນ້ອງເນາະ. ເຮົາຍັງນ້ອຍນີ້ໄປລ້ຽງຄວາຍນຳຄວາຍນຳຫຍັງ ລ້ຽງໄປ. ແຕ່ວ່າດຽວນີ້ສະໄໝນີ້ມັນກະລ້ຽງຄືກັນ ແຕ່ວ່າມັນຫາກພັດທະນາໄປຫຼາຍແລ້ວ. ປ່າທີ່ເຮົາເຄີຍລອດເປັນປ່ອງເປັນຊ່ອງໄປຫັ້ນນະ ມັນຊິເປັນທາງແລ້ວ ມັນຊິເປັນ ພໍແຕ່ເປັນອັນຄື ເຫັນບໍ່ພີ່ນ້ອງ ອັນຄິດອອກບໍ່ ມັນຊິເປັນອັນ ຄືອັນນີ້ນະ ຄືແລວໜູນີ້ນະ ຄອງໜູນີ້ນະ ມັນຊິເປັນອຸໂມງ ມັນຊິເປັນແນວຫັ້ນໄປ. ແຕ່ດຽວນີ້ບໍ່ມີແລ້ວພີ່ນ້ອງ ເພິ່ນເບີກອອກແປນໝົດລະນີ້. ແຕ່ກີ້ແຖວນີ້ກໍ ໂອ້ຍ ເປັນປ່າ ຫຼຽວບໍ່ເຫັນດອກນີ້ນະ. ຄັນວ່າຖຽງຢູ່ ອັນຄືຖຽງບໍ່ແຊມຢູ່ເທິງກໍຫຼຽວບໍ່ເຫັນນີ້ນະ. ດຽວນີ້ມັນ ເພິ່ນເບີກອອກຫຼາຍລະ ແຕ່ວ່າລ້ຽງສັດລ້ຽງສາວ່າສິ່ງ ລ້ຽງຄວາຍລ້ຽງຫຍັງກະລ້ຽງຄືເກົ່າພີ່ນ້ອງ. ຍາມນີ້ລະແມ່ນປ່ອຍ ຍາມຝົນເຮົາມາລະກະລ້ຽງ ຜູກມັດລ້ຽງ ແຕ່ວ່າຍາມນີ້ເພິ່ນລະທົ່ງເນາະ. ແຕ່ວ່າຈັກໜ້ອຍໄປກະຊິວ່າລະບໍ່ໄດ້ແລ້ວເດ້ ຈັກໜ້ອຍເພິ່ນເຮັດຮົ້ວເຮັດສວນ ປູກຢາງປູກຫຍັງຫຼາຍໄປກະຊິບໍ່ອັນນັ້ນລະ ຊິບໍ່ໄດ້ລະ ຊິບໍ່ໄດ້ປະເດ້. ມີແຕ່ລ້ຽງກໍຊິລ້ຽງໃສ່ດິນເຈົ້າຂອງ ນາເຈົ້າຂອງ ເຮັດຮົ້ວເຮັດຄອກໄວ້. ນີ້ນາງເອກໃນອັນຄລິບນີ້ກໍເລີຍແມ່ນເພິ່ນນີ້ແຫຼະ. ນີ້ອາຍຸໄດ້ 3 ປີແລ້ວພີ່ນ້ອງເອີຍ ຫຼືວ່າແມ່ນຄົນໄທເພິ່ນຈະຮ້ອງ 3 ຂວບ ເປັນເພດແມ່. ນີ້ ສົມບູນແບບ ເປັນຄວາຍເຕ້ຍຄວາຍແຄະພີ່ນ້ອງເອີຍ ສົມບູນທຸກຢ່າງ ບໍ່ໄດ້ພິກົງພິການພິຫຍັງນີ້. ນີ້ ໜ້າຕາກໍງາມຢູ່ນະ ກັນຢູ່ໃນເມືອງໃນກຸງແລ້ວແມ່ນງາມປານຫຍັງແຫຼະ ໄດ້ແຕ່ງຕົນແຕ່ງໂຕ. ອັນນີ້ຢູ່ບ້ານນອກຄອກນາເຮົາກໍນອນຂີ້ຕົມເກືອກຂີ້ໂຄນໄປ. ນີ້ ຍັງມີອີກ ໃໝ່ອີກເດ້ ອອກມາ ອອກລູກມາຈັກໂຕ ສອງໂຕ ເປັນຄວາຍເຜືອກໂຕໜຶ່ງ. ເຫັນບໍ່ ເຂົ້າໂພເວີໄປ. ໂຕນີ້ກໍແມ່ນວ່າກວາງລູກມັນວ່າໂຕນີ້ ຫັ້ນລະລູກມັນວ່າ ລູກອັນໂຕມັນເກີດໂຕດອນຫັ້ນນະ. ນີ້ ໂຕນີ້ ອັນໂຕນີ້ຄວາຍໃຜໂຕນີ້ ອັນເກີດ